ເຈົ້າໜ້າທີ່ໄດ້ສັ່ງຢຸດການຖົມດິນແຄມທາງ, ເຊິ່ງໄດ້ມີຜູ້ລະເມີດຖົມດິນແຄມທາງໂດຍບໍ່ໄດ້ຮັບອະນຸຍາດ, ເຊິ່ງໄດ້ສົ່ງຜົນໃຫ້ເປິເປື້ອນ ແລະ ເຮັດໃຫ້ເສັ້ນທາງເປ່ເພ, ເຊິ່ງພາກສ່ວນທີ່ກ່ຽວຂ້ອງໄດ້ສັ່ງໃຫ້ຢຸດການຖົມດິນ, ພ້ອມທັງໃຫ້ຈົກຮ່ອງລະບາຍນ້ຳ ແລະ ເຮັດອະນາໄມທຳຄວາມສະອາດເສັ້ນທາງໃຫ້ກັບຄືນສູ່ສະພາບເດີມ. ໃນວັນທີ 1 ມິຖຸນາ 2025 ຫ້ອງການໂຍທາທິການ ແລະ ຂົນສົ່ງເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໂດຍໄດ້ສົມທົບກັບພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ຂະແໜງເຄຫາຜັງເມືອງ, ສຸຂາພິບານ ແລະ ນ້ຳປະປາ, ໜ່ວຍງານຕິດຕາມກວດກາຜັງເມືອງ ແລະ ຈັດສັນຄວາມບໍ່ເປັນລະບຽບຮຽບຮ້ອຍໃນນະຄອນຫຼວງວຽງຈັນ, ພ້ອມດ້ວຍພາກສ່ວນປ້ອງກັນຄວາມສະຫງົບກຸ່ມ 4 ສາລະຄຳ ແລະ ບ້ານໜອງແຫ້ວ ເມືອງຫາດຊາຍຟອງ ໄດ້ຮ່ວມກັນລົງຕິດຕາມກວດກາ, ເຊິ່ງພົບເຫັນການລະເມີດຖົມດິນຂອງບຸກຄົນເພື່ອຍົກລະດັບໜ້າດິນ ຢູ່ແຄມທາງຫຼວງສາຍຖະໜົນທ່າເດື່ອ ເຂດບ້ານໜອງແຫ້ວ ໂດຍບໍ່ໄດ້ຮັບອະນຸຍາດ ແລະ ຕາມເນື້ອໃນຂອງບົດບັນທຶກ ກໍຍັງພົບວ່າຜູ້ກ່ຽວໄດ້ມີການລັກລອບຖົມດິນ ໃນວັນທີ 30 ພຶດສະພາ 2025 ໂດຍທີ່ບໍ່ໄດ້ແຈ້ງເອກະສານໃດໆຕໍ່ພາກສ່ວນທີ່ກ່ຽວຂ້ອງເພື່ອຂໍອະນຸຍາດ ແລະ ຫຼັງຈາກນັ້ນກໍໄດ້ມີການດຳເນີນການຖົມດິນໂດຍບໍ່ປະຕິບັດຕາມລະບຽບ ແລະ ບໍ່ຄຳນຶງເຖິງຜົນເສຍຫາຍຕ່າງໆທີ່ຕາມມາ ເປັນຕົ້ນ ການລະເມີດຖົມດິນໃນລະດູຝົນທີ່ສະພາບອາກາດບໍ່ເໝາະສົມ ຈະສ້າງຜົນກະທົບຕໍ່ກັບສະພາບແວດລ້ອມ, ເຮັດໃຫ້ເສັ້ນທາງເປິເປື້ອນ, ເກີດມີຄວາມບໍ່ສະອາດງາມຕາ, ເຮັດໃຫ້ການສັນຈອນບໍ່ສະດວກ ຍ້ອນມີຂີ້ດິນຕົມເປັນບວກ ແລະ ມື່ນ, ໂດຍລວມແລ້ວແມ່ນສົ່ງຜົນຕໍ່ການເດີນທາງໄປມາລຳບາກ. ນອກຈາກນັ້ນ, ການຖົມດິນຢູ່ຈຸດດັ່ງກ່າວ ຍັງໄດ້ໄປຕັນເອົາຄອງລະບາຍນ້ຳແຄມທາງ, ເຊິ່ງເຮັດໃຫ້ນ້ຳບໍ່ໄຫຼ, ມີຕົ້ນໄມ້ທີ່ປູກຢູ່ແຄມທາງຈຸດດັ່ງກ່າວເສຍຫາຍຫັກສາມຕົ້ນ, ລວມທັງຍັງເຮັດໃຫ້ໂຄງສ້າງເສັ້ນທາງຢູ່ບາງຈຸດນັ້ນກໍເປ່ເພໄປນຳ. ດັ່ງນັ້ນ, ທາງເຈົ້າໜ້າທີ່ພາກສ່ວນທີ່ກ່ຽວຂ້ອງ ຈຶ່ງໄດ້ຮ່ວມກັນແກ້ໄຂເພື່ອໃຊ້ມາດຕະການຕໍ່ຜູ້ກ່ຽວ, ໂດຍໄດ້ສັ່ງໃຫ້ຢຸດການຖົມດິນ, ໃຫ້ໄປແຈ້ງເອກະສານນຳພະແນກໂຍທາທິການນະຄອນຫຼວງວຽງຈັນ, ພ້ອມທັງໃຫ້ຈົກຮ່ອງລະບາຍນ້ຳ, ບໍ່ໃຫ້ມີນ້ຳມາຕັນ ແລະ ໃຫ້ເຮັດອະນາໄມທຳຄວາມສະອາດເສັ້ນທາງໃຫ້ກັບຄືນສູ່ສະພາບເດີມ. ພ້ອມດຽວກັນ, ທາງຫ້ອງການໂຍທາທິການຂົນສົ່ງເມືອງ ຍັງໄດ້ນຳເອົາລົດຈົກໜຶ່ງຄັນເພື່ອມາຂຸດຄອງລະບາຍນ້ຳ ແລະ ຊ່ວຍໃນການແກ້ໄຂສະພາບຂອງນ້ຳອ່າງນ້ຳຂັງໃນໄລຍະລະດູຝົນຕື່ມອີກ.